ວ່າກັນນຳຫຼັງເນາະ. ໂດຍ ແຕ່ກະຈ່າຍເພິ່ນເບິດແລ້ວກະ ບັດເພິ່ນມີງົບຫຍັງມາກະໃຫ້ຊ່າງມາເຮັດນຳຫຼັງບາດນີ້ເນາະ. ໄດ້ ແບບນັ້ນກະໄດ້ຄືກັນ. ແຕ່ມື້ນີ້ທາງບ່າວຈັນຂໍເງິນເມຍມາເສຍໃຫ້ຊ່າງນີ້ໄດ້ແຕ່ 5 ລ້ານເດ້ອ້າຍ. ໂດຍ ຫ້າກະເອົາເບົາ ເນາະ. ຂໍໂທດຂໍອະໄພເດີເນາະ ຈ່າຍເປັນທີລະເດືອນກ່ອນເນາະ. ໂດຍ ຊິພະຍາຍາມໃຫ້ເດືອນລະ 5 ລ້ານເດີ. ຝາກບອກກັນພໍ່ຊ່າງ ແລ້ວກໍຝາກບອກກັນຫົວໜ້າຊ່າງເພິ່ນນີ້ເດີ. ເຮັດນຳກັນ ເພິ່ນໃຫ້ຂຶ້ນມາ. ຂໍໂທດຂໍອະໄພເພິ່ນຫຼາຍໆເນາະ. ອັນນີ້ເປັນເງິນຂອງບ່າວຈັນເອງນີ້ແຫຼະພີ່ນ້ອງເອີຍ ກັບເມຍເນາະ ມາເສຍຄ່າຊ່າງກ່ອນ. ນັບເບິ່ງກ່ອນອ້າຍ ມັນຊິຄົບຢູ່ບໍ່ເນາະ 5 ລ້ານ. ບ່າວຈັນຫຼາຍໆເດີ ຄັນວ່າເປັນເຮືອນຂອງບ່າວຈັນ. ໂດຍ ຂໍບຸນຂອບຄຸນບ່າວຈັນ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ ຂໍໃຫ້ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ຂອບຄຸນບ່າວຈັນກັບແມ່ນ້ອງເຊີຫຼາຍໆເດີ ໃຫ້ແມ່ນ້ອງເຊີກັບບ່າວຈັນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ບ່າວຈັນມີຄວາມສຸກຄວາມຈະເລີນເດີ. ສາທຸ. ໂດຍ ອີ່ຫຼ້າເນາະ ຂໍໂທດເຈົ້າຫຼາຍໆເດີກັບແມ່ເດີເນາະ. ກະເງິນບ່າວຈັນເອງນີ້ແຫຼະ ລອບນີ້ກໍໄດ້ພີ່ນ້ອງ ເພາະວ່າໄດ້ຮັບປາກຊ່າງເພິ່ນເດ້ເນາະ. ຄືເວົ້າຫັ້ນແຫຼະ ຄຳວ່າມີງົບໃນການຊື້ຫັ້ນຊື້ນີ້ແລ້ວ ຈັ່ງຊິໃຫ້ ເອົ້າ ເພິ່ນໃຫ້ລະບາດນີ້ພີ່ນ້ອງເອີຍ. ນ້ຳຕາໄຫຼ ກັ້ນບໍ່ຢູ່. ເປັນຫຍັງເອື້ອຍ ບໍ່ເປັນຫຍັງເດີ ບໍ່ເປັນຫຍັງພີ່ນ້ອງເອີຍເນາະ. ບ່າວຈັນກະເຕັມໃຈຍິນດີເນາະ ຍິນດີ ສູ້ໆເນາະ. ກະຄ່ອຍເປັນຄ່ອຍໄປໄປຊີ້ແຫຼະ ເຮົາຄິດວ່າໂຊກຊະຕາເຮົາສ່ຳນີ້ເນາະ. ຍິນດີແມ່ນ້ອງເຊີເພິ່ນກໍໄດ້ ເພາະວ່າໄດ້ ຊາບຊຶ້ງຢ່າງມາກ. ບ່າວຈັນເປັນສະພານບຸນໃຫ້ແລ້ວ ຄຳຕົວເອງມາອອກ ນ້ຳຕາໄຫຼ. ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ເຈີກັນເນາະກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍ. ພໍ້ກັບບ່າວຈັນມື້ນີ້ເນາະພີ່ນ້ອງເນາະ. ພີ້ແຫຼະພີ່ນ້ອງ ທາງບ່າວຈັນກະຕັດພາບບັນຍາກາດມາທາງພີ້ເນາະ ບຸກຂີ້ຕົມ ບຸກນ້ຳບຸກໃນ ເຂົ້າມານັ່ງໄຫ້ຢູ່ໃຕ້ຕົ້ນໝາກຂາມອ່ອນນີ້ແຫຼະພີ່ນ້ອງເອີຍ ໜ້າບ້ານເຮືອນຊານຂອງທາງນ້ອງນ້ຳຫວານເນາະພີ່ນ້ອງເນາະ. ບ້ານທີ່ປະຫວັດຕິສາດອັນສ້າງແສນຍາວນານຂອງທາງຊ່ອງຂອງບ່າວຈັນພີ່ນ້ອງເອີຍເນາະ. ກ່ອນອື່ນເດີເນາະ ກະກາບຂໍໂທດຂໍອະໄພ FC ທຸກໆທ່ານທີ່ຄອຍເຊຍ ແລະ ໃຫ້ກຳລັງໃຈເນາະ ແລະກະຜິດຫວັງກັບການຊັກຊ້າກັບບ້ານຫຼັງນີ້ວ່າຊັ້ນພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ບ່າວຈັນເອີຍເນາະ ບໍ່ມີຄວາມພ້ອມ ຍັງມາມ້າງເຮືອນມ້າງຊານເພິ່ນວ່າຊັ້ນເນາະ. ອັນນີ້ກໍຕ້ອງກາບຂໍໂທດຂໍອະໄພທາງ FC ອີກເທື່ອໜຶ່ງເນາະ ທີ່ເພິ່ນກໍເວົ້າຖືກຕ້ອງແລ້ວແຫຼະເນາະພີ່ນ້ອງເອີຍ. ມັນກໍຊ້າອີ່ຫຼີບ້ານຫຼັງນີ້. ກະມື້ນີ້ພີ່ນ້ອງເອີຍ ທາງບ່າວຈັນກະຕັດພາບບັນຍາກາດເຂົ້າມາພີ້ເນາະ ເພາະວ່າທາງຊ່າງເພິ່ນກະໂທຕາມພີ່ນ້ອງເອີຍ ຫຼາຍມື້ຫຼາຍວັນແລ້ວແຫຼະ ຕັ້ງແຕ່ບ່າວຈັນຢູ່ພຸ້ນ ຢູ່ເຊໂປນເນາະ. ຊ່າງເພິ່ນກະບໍ່ຕິເພິ່ນເດ້ພີ່ນ້ອງເອີຍ ເພາະວ່າມັນບໍ່ໄດ້ມີຄວາມກ່ຽວຫຍັງກັບເພິ່ນໂຕນີ້ເນາະ ເພາະວ່າເພິ່ນກະ ຖ້າວ່າມີອຸປະກອນນີ້ ເພິ່ນກະຄືຊິເຮັດແລ້ວນານໄປແລ້ວເນາະ. ຊ່າງເພິ່ນກະຢາກໄດ້ເງິນສ່ວນຄ່າຊ່າງບາດນີ້ພີ່ນ້ອງເອີຍ. ອ້າວເນາະ ຄາຄໍບ່າວຈັນອີກແລ້ວແຫຼະບາດນີ້ພີ່ນ້ອງເອີຍເນາະ. ມື້ນີ້ກະທາງບ່າວຈັນເນາະ ກະໄດ້ລວບລວມເງິນພີ່ນ້ອງເອີຍເນາະ. ທາງແມ່ນ້ອງເຊີກະໄດ້ເວົ້າໄດ້ວ່າກັນລຽບຮ້ອຍແລ້ວເນາະ ໄດ້ປຶກສາກັນລຽບຮ້ອຍແລ້ວພີ່ນ້ອງເອີຍ ກ່ຽວກັບເງິນຈຳນວນທີ່ຈະມາຈ່າຍຄ່າຊ່າງເນາະ. ກະທາງແມ່ນ້ອງເຊີເພິ່ນກະບິແບ່ງໃຫ້ ກະໄດ້ຢູ່ 5 ລ້ານພີ່ນ້ອງເອີຍເນາະ 5 ລ້ານກີບກ່ອນ ເພາະວ່າເຮົາກະຈັບສົ້ນສູນປາຍເນາະ. ຈ່າຍຄ່ານັ້ນນີ້ ຊ່ວງນີ້ກໍຊ່ວງໄຮ່ຊ່ວງນາ ພີ່ນ້ອງເອີຍເນາະ ຈັບຊື້ນ້ຳມົກນ້ຳມັນແດ່ ແລ້ວກໍຊື້ຕົ້ນໄມ້ຕົ້ນຕອກມາປູກ ແລ້ວກໍເບິດແລ້ວເງິນມັນກໍໄດ້ເນາະ ກໍຊິມາຂໍຜ່ອນຜັນກັບຊ່າງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ຊິຈ່າຍກ່ອນຈັກ 5 ລ້ານກ່ອນມື້ນີ້ ພີ່ນ້ອງເນາະ ກໍຊິເອົາເງິນໂຕເອງ ເພາະວ່າທາງພີ່ພອນຜູ້ເຈົ້າພາບເພິ່ນກະຍັງງຽບໆຢູ່ ພີ່ນ້ອງເອີຍເນາະ ກະເພິ່ນວ່າ ເພິ່ນກະບໍ່ໄດ້ວ່າເພິ່ນຊິຍົກເລີກແຕ່ຢ່າງໃດເນາະ ເພິ່ນກະຍັງຊິໃຊ້ ເພິ່ນກະຍັງຊິຈ່າຍໃຫ້ຢູ່ ແຕ່ວ່າພີ່ເພິ່ນວ່າ ເພິ່ນນະເອົາເງິນໃຫ້ໝູ່ຢືມ ພີ່ນ້ອງເອີຍເນາະ ເອົາເງິນໃຫ້ໝູ່ຢືມ ແລ້ວທີນີ້ໝູ່ຍັງບໍ່ຄືນ ເພື່ອນເພິ່ນຍັງບໍ່ຄືນ ແລ້ວເຮັດໃຫ້ທາງພີ່ເພິ່ນນະບໍ່ມີເງິນສານຕໍ່ເນາະ ພີ່ເພິ່ນກໍໄດ້ແຕ່ໃຫ້ບ່າວຈັນຊະລໍລໍຖ້າ ພີ່ນ້ອງເອີຍເນາະ ແຕ່ວ່າຊ່າງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ເພິ່ນກໍຢາກໄດ້ເງິນສ່ວນຄ່າເຫື່ອຄ່າແຮງເນາະ ໄປຈ້າງຄ່ານ້ຳເມືອກນ້ຳມັນ ໄຖໄຮ່ໄຖນາ ລົງໄຮ່ລົງນາວ່າຊັ້ນ ພີ່ນ້ອງເນາະ ອັນນີ້ກໍເຂົ້າໃຈທາງຊ່າງເພິ່ນຢູ່ ບ່າວຈັນກໍໄດ້ ໂອ້ຍເນາະ ເອົ້າ ພີ່ນ້ອງເອີຍ ກະຊິ ບ່າວຈັນມື້ນີ້ກໍຕັດສິນໃຈກັບແມ່ນ້ອງເຊີເນາະ ກະຊິໄດ້ເອົາເງິນສ່ວນໂຕຂອງເຈົ້າຂອງນີ້ແຫຼະ ພີ່ນ້ອງເອີຍເນາະ ໃຊ້ຈ່າຍຜ່ອນຜັນກັບຊ່າງເພິ່ນໄປກ່ອນ ພີ່ນ້ອງເອີຍ ຈັ່ງໃດກະເຮັດແນວໃດຊະເນາະ ມັນກຳລັງຄ້າງຄາມາແລ້ວ ພີ່ນ້ອງເອີຍ ຄາຄໍບ່າວຈັນຄືວ່ານີ້ແຫຼະເນາະ ເອົາ ຫຼາຍຄູ່ຫຼາຍຄົນກະບໍ່ເຄີຍພົບພໍ້ບັນຫາແບບບ່າວຈັນ ພີ່ນ້ອງເອີຍເນາະ ໝູ່ເພື່ອນເນາະ ບ່າວຕຽງ ບ່າວຊຽງ ບ່າວເຮີມ ບ່າວບຸນສາລະວັນເນາະ ທີ່ເພິ່ນຮັບສະພານບຸນເຮັດເຮືອນເປັນຫຼັງໆ ກະເພິ່ນບໍ່ໄດ້ຄ່ອຍມີບັນຫາແບບຊີ້ເນາະ ອັນນີ້ກະຖືວ່າບ່າວຈັນເປັນຄົນແລກຂອງທີມງານ ທີ່ວ່າພົບພໍ້ສອງຄັ້ງສອງຄາແຫຼະ ພີ່ນ້ອງເອີຍເນາະ ກະເຮັດແນວໃດຊະເນາະ ຊົງຊິແມ່ນກຳຂອງບ່າວຈັນເອງເນາະ ຊາດກ່ອນປາງໃດ ຫຼືວ່າຊາດໃດກະ ຊາດນີ້ກະໄດ້ມາພົບພໍ້ແບບຊີ້ເນາະ ກະເປັນກຳຂອງບ່າວຈັນເອງນັ້ນແຫຼະ ພີ່ນ້ອງເອີຍເນາະ ເອົາ ກະລ່າສຸດສຸດລ່ານີ້ເນາະ ພີ່ນ້ອງເອີຍ ກະມີ FC ບາງຄົນເພິ່ນກະຄອມເມັນມາເນາະ ຫຼາຍຄົນເລີຍແຫຼະ ພີ່ນ້ອງເອີຍ ວ່າ ໂອ້ ບ່າວຈັນເອີຍ ວ່າຊັ້ນເນາະ ລ່າສຸດສຸດລ່ານີ້ ທາງບ່າວຈັນໄດ້ເງິນຄືນຈາກທາງແມ່ຄິມນະບໍ ວ່າຊັ້ນ ພີ່ນ້ອງເອີຍເນາະ ເນາະ ກະຂອບບຸນຂອບຄຸນ ຂອບມຸກຂອບໃຈ ທີ່ຍັງໃຫ້ກຳລັງໃຈໂດຍຕະຫຼອດມາທາງ FC ເນາະ ພີ່ນ້ອງເນາະ ບ່າວຈັນກະຈັກຊິວ່າຈັ່ງໃດ ພີ່ນ້ອງເອີຍ ກະຕອບແບບສັ້ນໆເລີຍແລ້ວກັນເນາະ ຍັງຢູ່ ພີ່ນ້ອງເອີຍ ຍັງຢູ່ເດີເນາະ ລ່າສຸດວັນທີ 15 16 ຜ່ານມານີ້ ແມ່ເພິ່ນກະໄດ້ທັກມາຫາບ່າວຈັນຢູ່ ເພິ່ນທັກມາບອກວ່າ ທາງແມ່ຄິມນີ້ໄດ້ຂາຍບ້ານເນາະ ຢູ່ທາງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ ກະເພິ່ນບອກຈຳນວນເງິນມາຢູ່ເນາະ ເພິ່ນຫາກະຂາຍບ້ານໄດ້ໃນມູນລະຄ່າບ້ານນະ 10 ລ້ານບາດ ວ່າຊັ້ນ ພີ່ນ້ອງເອີຍເນາະ 10 ລ້ານກວ່າບາດພຸ້ນແຫຼະ ແຕ່ວ່າເພິ່ນນັ້ນຍັງລໍເຊັກເນາະ ເພິ່ນກະບໍ່ຮູ້ ບ່າວຈັນກະບໍ່ຮູ້ຄືກັນ ພີ່ນ້ອງເອີຍ ວ່າເຊັກມັນຄືຫຍັງເນາະ ເຊັກ ເພິ່ນຈ່າຍເປັນເຊັກ ວ່າຊັ້ນ ພີ່ນ້ອງເອີຍເນາະ ແລະທີນີ້ຕ້ອງລໍໃບເຊັກຈາກເພິ່ນ ແລ້ວຈັ່ງໄປຂຶ້ນເອົາເງິນໄດ້ ແລ້ວເພິ່ນຊິໂອນມາໃຫ້ ວ່າຊັ້ນ ພີ່ນ້ອງເອີຍເນາະ ແຕ່ຕອນນີ້ກະຜ່ານມາເກືອບອາທິດແລ້ວເນາະ ພີ່ນ້ອງເນາະ ກະແມ່ເພິ່ນຍັງງຽບໆຢູ່ ກະຈັກຊິວ່າຈັ່ງໃດ ວ່າຈັ່ງກະໄດ້ເນາະ ພີ່ນ້ອງເນາະ ທວງເພິ່ນຫຼາຍກະອາຍເພິ່ນຄືກັນ ວ່າຊັ້ນກະໄດ້ ພີ່ນ້ອງເອີຍ ມັນຜູ້ໃຫຍ່ແລ້ວເນາະ ເອົ້າ ຈັ່ງໃດກະມື້ນີ້ມາຈ່າຍຄ່າຊົງຄ່າຊ່າງເຮືອນຂອງນ້ອງນ້ຳບານກ່ອນເນາະ ຄູນສອງແລ້ວ ວ່າຊັ້ນກະໄດ້ ບາດນີ້ ພີ່ນ້ອງເອີຍ ຈັກກະໄດ້ຊິສົງສານທາງຊ່າງ ຈັກກະໄດ້ຊິສົງສານທາງແມ່ນ້ອງນ້ຳຫວານກັບລູກໆລາວເນາະ ເຮືອນກະໄດ້ແຕ່ຫຼັງຄາ ພີ່ນ້ອງເອີຍ ແອ້ມດ້ວຍຜ້າບັດເອົາຊື່ໆຕອນນີ້ເນາະ ພີ່ນ້ອງເນາະ ຈັ່ງໃດກະຊິຂໍຊິຂອດໃຫ້ຊ່າງເພິ່ນສາກ່ອນ ໄປ ພີ່ນ້ອງເອີຍເນາະ ເຂົ້າໄປຈ່າຍເງິນ ຊິຈ່າຍເພິ່ນກ່ອນຈັກ 5 ລ້ານນີ້ແຫຼະ ບ່າວຈັນກະບໍ່ມີ ພີ່ນ້ອງເອີຍເນາະ ໄປເນາະ ເຂົ້າເບິ່ງເຂົ້າຊົມການເປັນຢູ່ຂອງນ້ອງນ້ຳຫວານກັນເດີ ພີ່ນ້ອງເອີຍ ເພິ່ນເປັນຈັ່ງໃດຢູ່ແລ້ວຕອນນີ້ເນາະ ໂຕ ອ່ະເນາະ ໂອເຄ ມາບັນຍາກາດຕອນທ່ຽງພໍດີ ແດດຮ້ອນໆ ພີ່ນ້ອງເອີຍ ຟ້າລົມຝົນຕົກເນາະ ນີ້ແຫຼະ ເຮືອນເດີ່ນຊານຂອງລາວກະຖືວ່າເກືອບ 10 ແມັດຄູນ 40 ພີ່ນ້ອງເອີຍເນາະ ຄວາມຍາວ ແຕ່ວ່າມັນບໍ່ກວ້າງ. ເດີ່ນເພິ່ນກໍມີສ່ຳນີ້ແຫຼະ ສ່ຳທີ່ເຫັນນີ້ແຫຼະພີ່ນ້ອງເອີຍເນາະ. ໂທ້ ຍາວນານອີ່ຫຼີພີ່ນ້ອງເອີຍ ບ້ານຫຼັງນີ້ກະ ທາງບ່າວຈັນກະຫາກະກັບລົງມາແຕ່ເຊໂປນມື້ວານມື້ຊືນນີ້ເນາະ ກະຂໍໂທດຂໍອະໄພຊ່າງເພິ່ນຫຼາຍໆ ບໍ່ໄດ້ແວະວຽນເຂົ້າມາມື້ນີ້ພີ່ນ້ອງເອີຍເນາະ. ປາໂທ້ ຝົນຕົກມື້ວານມື້ຊືນນີ້ ເພິ່ນກັນຢູ່ປານໃດເດ້ພີ່ນ້ອງເອີຍເນາະ. ມັນບໍ່ປຽກ ມັນບໍ່ພະບໍ່ໃສ່ຫົວບໍ່ໂທຊະບໍ່ນໍເນາະ. ອ້າຍ ນີ້ພີ່ນ້ອງເອີຍ ເຮືອນຊານບ້ານຊ່ອງ ພາກັນນັ່ງກອຍລູກຢູ່ຕະລຸ່ມຕະລ່າງຄືເກົ່າ. ເປັນເຮືອນລາວແຫຼະ ຢູ່ຕະລ່າງນີ້ເນາະພີ່ນ້ອງເອີຍ ເປັນໝ່ອງຫຼັບໝ່ອງນອນລາວນີ້ແຫຼະ ວ່າຊັ້ນຊະ. ໂດຍ ສະບາຍດີເອື້ອຍ ສະບາຍດີທາງນ້ອງນ້ຳຫວານເດີເນາະ. ໂອ້ຍ ພາກັນກິນເຂົ້າກິນນ້ຳແລ້ວບໍ່ເນາະ? ໂດຍ ມາແຕ່ບ້ານ. ພີ່ນ້ອງເອີຍເນາະ ເອົາ ອັນນີ້ຂອງຝາກເດີນ້ອງເດີ ຂອງຝາກ ອັນຂະໜົມໃຫ້ອັນນ້ອງມັງກອນເພິ່ນແດ່. ມັງກອນນອນຢູ່ຕະລ່າງພີ່ນ້ອງເອີຍເນາະ. ໂດຍ ໂຕເປັນນີ້ໃດເອື້ອຍ ອັນຜ້າທີ່ຊື້ມາໃຫ້ຫຸ້ມຫໍ່ຢູ່ບໍ່? ໂດຍ. ໄດ້ໂຕນັ້ນບໍ່? ໂດຍ. ສີດຳນີ້. ໂດຍ. ແລ້ວກະໂຕໃດອີກບໍ່ຈັນຊື້ມາເບິ່ງ? ທາງເທິງພຸ້ນບໍ່? ໂດຍ. ໂອ້. ຝົນຟ້າ ກາງເວັນລະ ພະດຽວມ່ວນຂຶ້ນ. ມັນຮ້ອນເນາະ. ໂດຍ. ນີ້ແຫຼະ ອັນນີ້ກາງຄືນເພິ່ນກໍເອົາລົງເບິດນີ້ເນາະ. ໂດຍ. ໂຕ ຊອຍເບິດແຫຼະພີ່ນ້ອງເອີຍເນາະ. ດີທໍ່ໄດ້ທາງແມ່ວາສະໜາກັບອ້າຍແດງເພິ່ນເນາະ ໂດຍ ຊອຍຫຼັງຄົງຫຼັງຄາຈັ່ງຊັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ຍັງກະເຕັກກວ່ານີ້ເນາະ. ອັນນີ້ກໍຖືວ່າໄຄແດ່ໜ້ອຍໜຶ່ງ. ກິນເຂົ້າກັບອີ່ຫຍັງເກາະມື້ນີ້? ລູກກິນມາແຕ່ບ້ານ ກິນຢູ່ເຮືອນແມ່ເຖົ້ານາຍ. ບໍ່ມີແນວກິນ. ປີ້ງໄກ່ ແມ່ເຖົ້ານາຍເພິ່ນຊື້. ເຈົ້າ. ມາແຕ່ໂຮງຮຽນເລີຍ. ໂອ້ຍເນາະ. ໂດຍ. ໄກ່ກາກະຮ້ອງສວດໆ ອັນນຳໝູ່ນີ້ແມ່ນໄກ່ເຈົ້າເບິດບໍ່ນີ້? ໂດຍ. ເຂົ້າປ່ານຳ. ທາງເອື້ອຍເພິ່ນຊື້ມາໃຫ້ແຕ່ກ່ອນພຸ້ນກະຍັງຢູ່ ໄກ່ກາກະໄດ້ເນາະ. ໂດຍ. ອອກແມ່ແຜ່ລູກເບິດແລ້ວວ່າຊັ້ນຊະພີ່ນ້ອງເອີຍ. ໂດຍ. ສອງແມ່ສາມ. ເປັນຈັ່ງໃດຊະເນາະ ຊ່ວງນີ້ບໍ່ໄດ້ໄປເຮັດອັນວຽກເຮັດໄຮ່ເຮັດນາຊ່ອຍຜູ້ໃດບໍ່? ຍັງບໍ່ທັນໄດ້ໄປຊ່ອຍທາງຊ່າງເພິ່ນບໍ່? ໂດຍ. ຍັງບໍ່ທັນຮອດ ຍັງບໍ່ທັນຮອດມື້. ໂດຍ. ຍັງບໍ່ທັນຮອດວັນເຂົ້າ ບໍ່ຈັນໄດ້ ບໍ່ມີຮອດຟ້າຮອດຝົນ. ເອົ້າ ບໍ່ມີບໍ່ຢູ່ພີ້? ໂດຍ. ໂອ້ ຢູ່ບ້ານທາງບໍ່ຈັນຜູ້ແຮງແທ້ໆເດ້. ມືດ ຍາມແລງມາ ຟ້າມາເຫຼື້ອມມືດ ຟ້າຂະໜາດຝົນ ແຕ່ວ່າບໍ່ຕົກເດ້. ຈັ່ງພໍເນາະ ໄທທ່ຽວເຂົ້າມາກໍບໍ່ປານໃດເນາະ ທາງເນາະ. ໂດຍ. ແຖວເຊໂນ ແຖວບ້ານບໍ່ຈັນຜູ້ ໂອ້ຍ ພີ່ນ້ອງເອີຍເນາະ ນ້ຳລົ້ນໄຮ່ລົ້ນຄັນມື້ວານນີ້ກໍໄດ້ ແຮງຂະໜາດ ຄິດວ່າ ໂອ້ຍ ວ່າຊັ້ນເນາະ ນ້ອງນ້ຳຫວານເປັນຈັ່ງໃດແລ້ວ ນອນເຮືອນວ່າຊັ້ນ ບໍ່ອີ່ລະ ນອນຢູ່ນີ້ແຫຼະກາງຄືນມາເນາະ. ໂດຍ. ກາງມຸ້ງອັນນັ້ນບໍ່? ໂດຍ. ກາງມານີ້ແລ້ວພາກັນນອນຢູ່ນີ້ເນາະ. ໂດຍ. ແມ່ກັບນ້ອງນະ ເພິ່ນຜູ້ດຽວ. ອັນນີ້ນ້ອງນ້ຳຫວານມຸ້ງຢູ່ໝ່ອງນີ້. ໂດຍ. ແມ່ຢູ່ພຸ້ນເນາະ. ຫອມມຸ້ງເພິ່ນເບີກນີ້ ຫອມເຂົ້າລະ ສາມຄົນບໍ່ໄດ້. ກາງມຸ້ງໃຜມຸ້ງລາວ. ໂດຍ. ອັນຕູ້ເສື້ອຜົງເສື້ອຜ້າເພິ່ນກໍຫາມາພີ້ເບິດແຫຼະບາດນີ້ພີ່ນ້ອງເອີຍເນາະ ເຕັມຢູ່ເຄື່ອງຂອງລາວ. ເອົ້າ ມື້ນີ້ເຫັນທາງຊ່າງເພິ່ນໂທຕາມສອງສາມມື້ແລ້ວພີ່ນ້ອງເອີຍເນາະ. ທາງບ່າວຈັນກໍຊິເຂົ້າມາຫາຊ່າງເພິ່ນກ່ອນມື້ນີ້. ຮູ້ສຶກວ່າຊ່າງເພິ່ນນັດຊ່າງເພິ່ນມາຢູ່ ເພິ່ນມາແລ້ວບໍ່? ເຫັນຢູ່ບໍ່ຊ່າງ? ເບິ່ງກ່ອນເດີ. ໂອ້ ຊ່າງ ມາພີ້ເດີ ມາພີ້. ໂອ້ຍ ພີ່ນ້ອງເອີຍເນາະ ເຫັນໜ້າລາວກໍອາຍລາວແລ້ວບາດນີ້ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ບ່າວຈັນກໍໄດ້ເນາະ ອາຍຮອດຊ່າງບາດນີ້. ເອີຍ ເນາະ ຍາມລົງໄຮ່ລົງນາແລ້ວ ບໍ່ຕິລາວແລ້ວພີ່ນ້ອງເອີຍ. ຊ່າງກໍຢາກໄດ້ຄ່າເຄື່ອງຄ່າເຫື່ອຄ່າແຮງແລ້ວພີ່ນ້ອງເອີຍເນາະ. ຍັງຄ້າງເພິ່ນຢູ່ 15 ລ້ານພຸ້ນເດ້ພີ່ນ້ອງເອີຍເນາະ. ສະບາຍດີອ້າຍ ສະບາຍດີ. ມາ ມາ ມານັ່ງກ່ອນ. ໂອ້ຍ ຂໍໂທດຂໍອະໄພຫຼາຍໆເນາະ. ພາກັນເຮັດອັນວຽກຢູ່ໃສຕອນນີ້ອ້າຍ? ເຮັດຢູ່ບ້ານໃຫຍ່. ເຮັດອັນ ຕັດໂຄງຫຼັງຄາ. ໂອ້ ເຮັດໂຄງຫຼັງຄາໃຫ້ເພິ່ນ. ໂດຍ. ອ້າຍ ພີ່ນ້ອງເອີຍເນາະ ເຫັນຊ່າງໂທຫາຫຼາຍສາຍຢູ່ພີ່ນ້ອງເອີຍ. ຕອນນັ້ນຢູ່ເຊໂປນເນາະ ມັນບໍ່ຄ່ອຍມີສັນຍານ ກໍເລີຍ ເອົ້າ ວ່າເຂົ້າມາເບິ່ງໂທລະສັບ ເພາະວ່າຊ່າງເຮືອນນ້ອງນ້ຳຫວານໄດ໋ນີ້ພີ່ນ້ອງເອີຍ ວ່າເນາະ. ເພິ່ນວ່າໂທເບິ່ງດູວ່າວຽກເຮົາກໍເລີ່ມໝົດແລ້ວ. ບັດນັ້ນພໍດີໄດ້ຮັບຢູ່ຫັ້ນຕໍ່ອີກ. ໄດ້ເຮັດຢູ່ພຸ້ນຕໍ່ຢູ່ບາດນີ້ເນາະ. ຫາກັນເຮັດສອງມື້. ເຮັດແນວໃດແລ້ວຊັ້ນເນາະ ອັນຮົ້ວໄຮ່ນາສວນເຮົາ ອັນເພິ່ນບານກົງບານເຂົ້າໄດ້ແລ້ວບໍ່? ອັນໃດ? ໄຖພຸດໄຖນາ. ຍັງ ຍັງຢູ່ບໍ່ທາງນີ້? ຍັງຢູ່. ມັນຍັງແຫ້ງອີ່ຫຼີ. ເນາະ ຕ້ອງໃຫ້ຕົກອີກຈັກຫ້າສອງຫ້າພຸ້ນແຫຼະເນາະ. ຕ້ອງຕົກອີກຈັ່ງໄດ້ເຮັດ. ເຮັດຈັ່ງໃດເດີພີ່ນ້ອງເອີຍເນາະ. ເຫັນໜ້າອ້າຍຊ່າງເພິ່ນ ກ່ອນອື່ນກໍຕ້ອງຂໍໂທດຂໍອະໄພເດີອ້າຍເດີ. ບໍ່ເປັນຫຍັງ ຊັກຊ້າອີ່ຫຼີເນາະ. ບໍ່ເປັນຫຍັງ. ຄາຄໍບ່າວຈັນແລ້ວບາດນີ້ພີ່ນ້ອງເອີຍ ທາງເອື້ອຍເພິ່ນກໍງຽບຈີ່ຢູ່ເນາະ. ນັ້ນກໍຊິຫາເງິນໃຊ້ສ້າງນີ້ແຫຼະບາດນີ້ພີ່ນ້ອງເອີຍ. ແຕ່ກໍເຮັດຢູ່ໄດ້ ຊິຫາເອົາໂຕເອງນີ້ແຫຼະ ຜ່ອນຜັນໄປເຮັດນາຊ່ອຍເອົາຢູ່ບໍ່? ເຫັນຢູ່ບໍ່? ຊິລົງໄດ້ຢູ່ບໍ່? ມັນຊິຄືຢູ່ບໍ່ຕິ? ມັນບໍ່ຄືດອກ. ອ້າຍ ພີ່ນ້ອງເອີຍເນາະ ສີ່ຄົນຜູ້ ເພື່ອຊິແລ້ວເນາະ ນ້ອງນ້ຳຫວານເນາະ. ຊ່ອຍກັນເດີເຮົາບາດນີ້ ທັງແມ່ທັງລູກ ແລ້ວກໍທັງບ່າວຈັນເອງນີ້ແລ້ວ ຊິໄປໄຖນາຊ່ອຍເພິ່ນໄດ້ບາດນີ້. ຄາຄໍແລ້ວບາດນີ້ ເຮັດດີເດ້. ຍັງຢູ່ 15 ລ້ານເນາະອ້າຍເນາະ. ໂດຍ. ຄ່າສ້າງ ແລ້ວກໍຊິພະຍາຍາມຫາໂຕຄ່າສ້າງນີ້ໃຫ້ສ້າງນີ້ໃຫ້ເບິດກ່ອນພີ່ນ້ອງເອີຍ. ໂຕອຸປະກອນນີ້ຈັ່ງວ່າກັນນຳຫຼັງເນາະ. ໂດຍ. ແຕ່ກໍຈ່າຍເພິ່ນເບິດແລ້ວກໍ ບັດເພິ່ນມີງົບຫຍັງມາກໍໃຫ້ຊ່າງມາເຮັດນຳຫຼັງບາດນີ້ເນາະ. ໄດ້ ເພິ່ນກໍໄດ້ຄືກັນ. ແຕ່ມື້ນີ້ທາງບ່າວຈັນຂໍເງິນເມຍມາເສຍໃຫ້ຊ່າງນີ້ໄດ້ແຕ່ 5 ລ້ານເດ້ອ້າຍ. ໂດຍ ຫາກໍເອົາເບົາ ເນາະ. ຂໍໂທດຂໍອະໄພເດີເນາະ ຈ່າຍເປັນທີລະເດືອນກ່ອນເນາະ. ໂດຍ. ຊິພະຍາຍາມໃຫ້ເດືອນລະ 5 ລ້ານດ້ວຍກັນ. ໄດ້ ເນາະ ຊິຂໍເງິນເມຍຕະຫຼອດນີ້ແຫຼະ ເຮັດໄດ້. ໂດຍ ໂດຍ ໄດ້ ເດືອນຫ້າ ໄດ້ ເຮັດໄດ້ ມັນເທົ່ານັ້ນແຫຼະເດ້. ມັນກຳລັງຊ່ອຍກັນໜ້ອຍເນາະ ເຮັດໄດ້ເຮົາກະ ຕ່າງຄົນຕ່າງກຳລັງແຫຼະ. ເອື້ອຍເພິ່ນກະ ເອື້ອຍເພິ່ນບອກວ່າເພິ່ນນັ້ນໃຫ້ໝູ່ເພິ່ນຢືມເງິນ 200,000 ບາດ ຢືມແລ້ວເພິ່ນໝູ່ບໍ່ຄືນ ເພິ່ນວ່າ. ກຳລັງຄືກັນ ເອື້ອຍເພິ່ນກໍໄດ້ບາດນີ້ວ່າຊັ້ນ ລໍເງິນໝູ່ເພິ່ນຄືນແລ້ວຊິມາດຳເນີນການທັນທີເລີຍ ເພິ່ນວ່ານະ. ແຕ່ວ່າຕອນນີ້ມັນຍັງລໍຢູ່ພີ່ນ້ອງເອີຍເນາະ ຈັກຊິມື້ໃດໝູ່ເພິ່ນຊິຄືນກໍໄດ້. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້ເນາະ. ມີແຕ່ມື້ນີ້ກໍຊິມາຈ່າຍໃຫ້ຊ່າງກ່ອນເດີອ້າຍເດີເນາະ. ຝາກບອກກັນພໍ່ຊ່າງ ແລ້ວກໍຝາກບອກກັນຫົວໜ້າຊ່າງເພິ່ນນີ້ເດີ. ເຮັດນຳກັນ ເພິ່ນໃຫ້ຂຶ້ນມາ. ຂໍໂທດຂໍອະໄພເພິ່ນຫຼາຍໆເນາະ. ອັນນີ້ເປັນເງິນຂອງບ່າວຈັນເອງນີ້ແຫຼະພີ່ນ້ອງເອີຍ ກັບເມຍເນາະ ມາເສຍຄ່າຊ່າງກ່ອນ. ນັບເບິ່ງກ່ອນອ້າຍ ມັນຊິຄົບຢູ່ບໍ່ເນາະ 5 ລ້ານຫັ້ນ. ເອີຍ ຄຳວ່າເຮັດນີ້ກໍແລ້ວແຕ່ດົນແລ້ວແຫຼະພີ່ນ້ອງເອີຍ ເຮືອນເນາະ. ສອງເຄສແລ້ວພີ່ນ້ອງເອີຍເນາະ ບ່າວຈັນພົບພໍ້ກະຈັກຊິວ່າຈັ່ງໃດພີ່ນ້ອງເອີຍ. ກະມີແຕ່ທາງອື່ນທາງໄກເນາະ ວ່າສາຍບຸນຕົ້ມເງິນຄຳຈາກຜູ້ໃຫຍ່ໃຈດີ. ອັນນີ້ມີແຕ່ຜູ້ໃຫຍ່ໃຈ ບ່າວຈັນວ່າຖືກຕົ້ມຊ້ຳພີ່ນ້ອງເອີຍເນາະ. ໂອ້ຍ ຈັກຊິວ່າຈັ່ງໃດ. ເອົາ ພີ່ນ້ອງເອີຍເນາະ ກະໃຊ້ໄປຕາມກຳລັງທີ່ມີແຫຼະ ບ່າວຈັນກໍໄດ້ພີ່ນ້ອງເອີຍເນາະ. ເຄາະຂອດໃສ່ໃຫ້ຊ່າງເພິ່ນເດືອນນີ້ສ່ຳນີ້ກ່ອນ. ຍັງອີກ 10 ລ້ານບາດນີ້ເນາະຊ່າງເນາະ. ໂດຍ. 10 ລ້ານກໍຊິພະຍາຍາມໃຫ້ຊ່າງເດືອນພຸ້ນແຫຼະ ເງິນເດືອນອອກອີກເທື່ອໜ້າພຸ້ນແຫຼະ ຊິແລ່ນມາໃຫ້ອີກເດີຊ່າງເດີ. ໂດຍ ໂດຍ ໄດ້ ໄດ້. ນີ້ແຫຼະ ເຮັດອີ່ຫຼີຊະພີ່ນ້ອງເອີຍ. ຈ່າຍເບິດແລ້ວກະບັດເພິ່ນມີສົມທົບອີ່ຫຍັງມາກະມີແຕ່ໃຫ້ຊ່າງມາເຮັດນຳຫຼັງເນາະຊ່າງເນາະ. ໂດຍ ໂດຍ. ສັນຍາກັນແບບຊັ້ນແຫຼະພີ່ນ້ອງ ເຮັດນີ້ເລີຍ. ໄດ້ ໄດ້. ຄົບບໍ່? ຄົບແລ້ວ. ຄົບກະເມືອຮອດໝູ່ຮອດພວກເດີ ຊ່າງເດີ. ຂໍໂທດຂໍອະໄພ. ອັນນີ້ກະ ອັນ ຝາກເມືອອັນຕ້ອນເພິ່ນແດ່ເນາະ. ໂດຍ. ເອັມຮ້ອຍ ພີ່ນ້ອງເອີຍ. ເອົາ ເດີ ມີແຕ່ເທົ່ານັ້ນເດີບ່າວເດີ. ໂດຍ ຂອບໃຈເດີຊ່າງເດີ ທີ່ເຂົ້າໃຈເດີເນາະ. ຂອບໃຈຫຼາຍ ຂໍໂທດຂໍອະໄພຫຼາຍ. ມີຫຍັງກໍໂທຫາ. ໂດຍ ພີ່ນ້ອງເອີຍ. ໂອ້ຍເນາະ ມີວຽກຕໍ່ໂທບອກ. ໂດຍ ໄດ້ ໄດ້ຊ່າງເນາະ ກະພຸ້ນແຫຼະ. ຊິໄດ້ຢູ່ບໍ່ຊ່າງ? ມາຊ່ວງດຳນາກໍເສຍສະຫຼະມາແລ້ວພີ່ນ້ອງເອີຍເນາະ. ເຮັດນີ້ໄດ້ ຊື່ດອກ. ເອົາ ລໍແຕ່ເອື້ອຍເພິ່ນພີ່ນ້ອງເອີຍເນາະ. ກະຈັກຊິວ່າຈັ່ງໃດ ເອື້ອຍເພິ່ນກໍບໍ່ໄດ້ວ່າຊິປະເນາະ. ເອື້ອຍເພິ່ນກໍສັນຍາວ່າຊິບໍ່ຖິ້ມວ່າຊັ້ນພີ່ນ້ອງເອີຍ. ແຕ່ວ່າຈັກຊິມື້ໃດເນາະ. ທາງບ່າວຈັນກະຄິດວ່າຊ່າງເພິ່ນຕ້ອງມາກ່ອນເນາະ ເພາະວ່າມັນບໍ່ໄດ້ແມ່ນຄວາມຜິດຂອງຊ່າງອີ່ຫຍັງພີ່ນ້ອງເອີຍ. ກໍເລີຍເອົາເງິນຕົວເອງຈ່າຍໃຫ້ຊ່າງກ່ອນນີ້ແຫຼະ. ເຮັດແນວໃດຊັ້ນເນາະເອື້ອຍເນາະ. ອ້າຍ ອົດຫຼັບອົດນອນຢູ່ນີ້ກ່ອນເດີຊະເອື້ອຍເດີ. ເຮືອນກະເຮັດແນວໃດຊະພີ່ນ້ອງເອີຍເນາະ. ຖືວ່າເປັນໂຊກຊະຕາຂອງເຮົາເນາະ. ຊັກຊ້າໄປຊີ້ກະຢ່າໄປຄິດຫຍັງຫຼາຍແຫຼະພີ່ນ້ອງເອີຍເນາະ. ເຮົາກະຢາກໃຫ້ເຈົ້າໄດ້ ແຕ່ວ່າມັນບັດເປັນໄປຊີ້ແລ້ວກະ ຍອມຮັບເນາະ ຊ່າງເນາະ ອັນເອື້ອຍເນາະ. ໂດຍ. ເຮັດຈັ່ງໃດລະບາດນີ້ ມີແຕ່ຫາຢູ່ຫາກິນ ຫາຮັບຈົງຮັບຈ້າງຖ້ານະ ອັນນັ້ນກໍຍັງບໍ່ທັນມ້າງບໍ່ເອື້ອຍ? ໂດຍ ຍັງບໍ່ມ້າງ ເກັບເຄື່ອງຂອງມາ. ຊິມ້າງມື້ນັ້ນມື້ນີ້. ຊິມ້າງຢູ່ ເຮົາຍັງບໍ່ທັນໄດ້ມ້າງ. ຄ່ອຍເຮັດໄປເທື່ອເລັກເທື່ອນ້ອຍນີ້ແຫຼະເນາະ. ໂດຍ. ນ້ອງມັງກອນຈົນໃຫຍ່ ພີ່ນ້ອງ ເຮືອນລາວຍັງບໍ່ແລ້ວຢູ່ເນາະ. ຕັ້ງແຕ່ນ້ອງມັງກອນຍັງນອນຢູ່ໃນທ້ອງແມ່ພຸ້ນ. ໂດຍ. ບັດທີນີ້ຈົນໃຫຍ່ແຫຼະ. ໂດຍ. ຊິເຂົ້າປີປາຍ ຊິເຂົ້າປີແລ້ວເນາະ. ໂດຍ. ຈັກເດືອນແລ້ວກໍ? ໄດ້ເດືອນ 5 ໄດ້ເດືອນ 5 ໂອ້ຍ ປີກວ່າແລ້ວຊັ້ນນີ້. ໂດຍ. ເລີຍ ເອົາ ເດືອນ 5 ກໍຄົບປີພໍດີໄດ໋ຊັ້ນນີ້ເນາະ. ໂດຍ. ດຽວນີ້ກໍເດືອນ 5 ຄືກັນ. ໂດຍ. ແມ່ນບໍ່? ເດືອນ 5 ວັນທີຫຍັງກໍ? ເດືອນ 6 ບໍ່? ແມ່ນບໍ່ ເດືອນ 6 ບໍ່? ເດືອນນັ້ນ ເດືອນນີ້ເດືອນ 5 ເດືອນ 5 ລາວ ແມ່ນບໍ່? ເບິ່ງກ່ອນພີ່ນ້ອງເອີຍເນາະ. ພຶດສະພາເດືອນ 5 ເນາະ ວັນທີ 21 ແຫຼະ. ລາວກໍເລີຍເດືອນ 5 ຄືກັນບໍ່ ມັງກອນ? ໂດຍ. ຄົບປີເລີຍໄດ໋ຊັ້ນນີ້ເນາະ. ໂອ້ ຕາຍ ພີ່ນ້ອງເອີຍ ຄົບປີໜຶ່ງແລ້ວ ເຮືອນຍັງບໍ່ແລ້ວຢູ່ບາດນີ້ເນາະ. ໂດຍ. ອົດຫຼັບອົດນອນຢູ່ຕະລຸ່ມຕະລ່າງກ່ອນເດີເອື້ອຍເດີ ຢ່າງໜ້ອຍກໍມີຫຼັງຄົງຫຼັງຄາເດ້ເນາະ. ໂດຍ. ເຮັດໄດ້ຊັ້ນເນາະ ໃຫ້ລໍເອື້ອຍເພິ່ນກ່ອນ ດຽວຊິມາໃໝ່ເນາະ. ມື້ນີ້ມາຈ່າຍຄ່າຊ່າງເພິ່ນກ່ອນເດີ. ໂດຍ. ກະຜ່ອນເຜົາລົງໄປ. ຂໍຂອບຄຸນຂອບຄຸນບ່າວຈັນຫຼາຍໆເດີ ຄັນວ່າເປັນເຮືອນຂອງບ່າວຈັນ. ໂດຍ. ຂໍຂອບຄຸນຂອບຄຸນບ່າວຈັນ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ. ຂໍໃຫ້ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍເນາະ ຂອບໃຈ ບໍ່ເປັນຫຍັງ. ຈັ່ງໃດກໍຂໍຂອບຄຸນຂອບຄຸນບ່າວຈັນກັບແມ່ນ້ອງເຊີຫຼາຍໆເດີ ໃຫ້ແມ່ນ້ອງເຊີກັບບ່າວຈັນຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ບ່າວຈັນມີຄວາມສຸກຄວາມຈະເລີນເດີ. ສາທຸ. ໂດຍ ອີ່ຫຼ້າເນາະ ຂໍໂທດເຈົ້າຫຼາຍໆເດີກັບແມ່ເດີເນາະ. ກະເງິນບ່າວຈັນເອງນີ້ແຫຼະ ລອບນີ້ກໍໄດ້ພີ່ນ້ອງ ເພາະວ່າໄດ້ຮັບປາກຊ່າງເພິ່ນນີ້ເດ້ເນາະ. ເພາະວ່າຄຳເພິ່ນບໍ່ຈ່າຍກໍບ່າວຈັນນີ້ແຫຼະວ່າຊັ້ນ ຊິຈ່າຍໃຫ້. ຍັງອີກ 10 ລ້ານ ກໍຊິພະຍາຍາມປະມານ 2 ເດືອນຂ້າງໜ້າກໍຊິໃຫ້ມັນເບິດຫັ້ນແຫຼະພີ່ນ້ອງເອີຍເນາະ. ເດືອນເອົາເງິນອອກອີກລອບນີ້ກໍຊິເຄາະມາໃສ່ອີກແລ້ວກັນເນາະ ໃຫ້ຊ່າງເພິ່ນເບິດແລ້ວຈັ່ງ ຄືເວົ້າຫັ້ນແຫຼະ ຄຳວ່າມີງົບໃນການຊື້ຫັ້ນຊື້ນີ້ແລ້ວຈັ່ງຊິໃຫ້. ເອົ້າ ເພິ່ນໃຫ້ແລ້ວບາດນີ້ພີ່ນ້ອງເອີຍ. ນ້ຳຕາໄຫຼ ກັ້ນບໍ່ຢູ່. ເປັນຫຍັງເອື້ອຍ ບໍ່ເປັນຫຍັງເດີ ບໍ່ເປັນຫຍັງພີ່ນ້ອງເອີຍເນາະ. ບ່າວຈັນກະເຕັມໃຈຍິນດີເນາະ ຍິນດີ ຍິນດີຊ່ອຍກັນນີ້ແຫຼະ ເຮັດນີ້ໄດ້ຊັ້ນເນາະ. ບໍ່ໄຫ້ ບໍ່ໄຫ້ເນາະ ດຽວນ້ອງນ້ຳຫວານຊິໄຫ້ນຳໄດ້ຫັ້ນພີ່ນ້ອງເອີຍ. ສູ້ໆເນາະ ກະຄ່ອຍເປັນຄ່ອຍໄປໄປຊີ້ແຫຼະ. ເຮົາຄິດວ່າໂຊກຊະຕາເຮົາສ່ຳນີ້ເນາະເອື້ອຍເນາະ. ເຮັດຫຍັງໄດ້ຊະ ບໍ່ໄດ້ວ່າຫຍັງເນາະ ບອກບໍ່ຖືກ. ມາກັບແມ່ນ້ອງເຊີເພິ່ນ ເພິ່ນຢູ່ ຈອດຢູ່ຮົ່ມຕົ້ນບົກພຸ້ນພີ່ນ້ອງເອີຍເນາະ ເພິ່ນບໍ່ໄດ້ລົງມານຳ. ກະຖືກອົກຖືກໃຈກັນຢູ່ ບໍ່ໄດ້ອັນນັ້ນດອກເນາະ ກັບເມຍກໍໄດ້. ເພິ່ນກະຍິນດີ ແມ່ນ້ອງເຊີເພິ່ນກໍໄດ້ ເພາະວ່າໄດ້ ຊາບຊຶ້ງຢ່າງມາກ. ອາຈານມາເປັນສະພານບຸນໃຫ້ແລ້ວ ຄຳຕົວເອງມາອອກ ນ້ຳຕາໄຫຼ. ບໍ່ເປັນຫຍັງເອື້ອຍເນາະ ບໍ່ເປັນຫຍັງ. ທຸກຍາກນຳພວກເຮົາແລ້ວ ຍັງເງິນຄຳມາຊ່ອຍອີກ. ກະຊິພະຍາຍາມຊ່ອຍເຈົ້າໃຫ້ໄດ້ຊົນໄດ້ເຊົາເຕັມທີ່ນີ້ແຫຼະພີ່ນ້ອງເອີຍເນາະ. ກະຄ່ອຍເປັນຄ່ອຍໄປຕາມກຳລັງເຮົາເດີເອື້ອຍເດີ. ໂດຍ ບໍ່ວ່າຫຍັງດອກ. ເອົາ ຊັ້ນຊີ້ແຫຼະພີ່ນ້ອງເອີຍ ມື້ຊິເມືອຮັບເອົານ້ອງເຊີຕໍ່ກ່ອນອີກບາດນີ້ພີ່ນ້ອງເອີຍ. ເດືອນໜ້ານີ້ກະຊິໃຫ້ນ້ອງເຊີເພິ່ນຢຸດກ່ອນເນາະ ໃຫ້ເພິ່ນຢຸດກ່ອນ ເພາະວ່າມັນເຂົ້າໜ້າຝົນ ແລ້ວກະກັບນີ້ແຫຼະເນາະ ເງິນຄຳກໍເຮັດໄຮ່ເຮັດນານຳແດ່ ກະຊິໃຫ້ເພິ່ນຢຸດກ່ອນ ລູກກໍໄດ້ ລູກກໍໄດ້ເດືອນ 8 ເດືອນ 9 ພຸ້ນແຫຼະ ຈັ່ງຊິເຂົ້າໃໝ່ເນາະ. ໃຫ້ເພິ່ນຢຸດກ່ອນເດືອນນີ້ພີ່ນ້ອງເອີຍ ໃຫ້ເພິ່ນພັກກ່ອນຈັກເດືອນເນາະ. ອ້າວ ເມືອປະກ່ອນ ບໍ່ໄດ້ເຫັນນ້ອງເພິ່ນຫຍອກຊ້ຳມື້ນີ້ພີ່ນ້ອງເອີຍ ນອນເນາະ. ເບິ່ງນ້ອງເບິ່ງນຸ່ງສາແມ່ເດີນ້ອງເດີ ເດີ ອັນນ້ອງນ້ຳຫວານເດີ. ເວລາແມ່ບໍ່ຢູ່ເຮືອນຢູ່ຊານ ຫາເຫັດຫາຫອນກະເຈົ້ານີ້ແຫຼະ ເອົານ້ອງເອົານຸ່ງ. ໄປເປົ່າ ໝູ່ຫາຢູ່ເອງ ຈະບໍ່ໄປ. ໄປຈັກຮອດບ່ອນມັນ. ອ້າຍ ພີ່ນ້ອງເອີຍ ເອົາ ມື້ໜ້າມື້ໃນມາຫາໃໝ່ເດີເດີເນາະ ດຽວຊິເຂົ້າມາຫາເຈົ້າໃໝ່ອີກເນາະ ມື້ນີ້ລາກ່ອນ ສະບາຍດີເນາະ ບໍ່ເປັນຫຍັງເດີເນາະ ບໍ່ໄຫ້ ບໍ່ໄຫ້ ພີ່ນ້ອງເອີຍ ໄປເນາະ ແມ່ນ້ອງນ້ຳຫວານເພິ່ນກໍນ້ຳຕາຄຸນຳ ຊາບຊຶ້ງໃຈລາວວ່າ ພີ່ນ້ອງເອີຍເນາະ ທີ່ພວກເຮົາໄດ້ເຄາະເງິນຊ່ອຍ ກະມັນຂະມັງຄັງຄາ ພີ່ນ້ອງເອີຍ ເຮັດນີ້ໄດ໋ເນາະ ມັນກະບໍ່ແມ່ນຄວາມຜິດຂອງຊ່າງ ເຮົາກະບໍ່ຢາກໃຫ້ຊ່າງເພິ່ນຄອງ ກະພະຍາຍາມໃຫ້ຊ່າງເພິ່ນກ່ອນເນາະ ແຕ່ກ່ອນບ່າວຈັນວ່າຊິຊື້ຜ້າກະຈາດມາແອ້ມໃຫ້ລາວກ່ອນ ແຕ່ວ່າແມ່ນ້ອງເຊີເພິ່ນບອກວ່າ ຄືບໍ່ເຄາະໃຫ້ຊ່າງກ່ອນວ່າຊັ້ນ ເພາະວ່າຊ່າງນີ້ມັນ ເພິ່ນລໍດົນແດ່ເດ້ວ່າຊັ້ນເນາະ ກະເລີຍເອົາໂຈະກ່ອນໂຕຜ້າກະຕາດອີ່ຫຍັງກະໄດ້ ພີ່ນ້ອງເອີຍເນາະ ມີແຕ່ພຸ້ນແຫຼະບາດນີ້ເນາະ ຖ້າເອື້ອຍເພິ່ນຕິດຕໍ່ມາ ຫຼືວ່າເພິ່ນຊ່ອຍສ່ຳໃດມາ ກະຊິໃຫ້ຊ່າງເພິ່ນໃຫ້ມັນແລ້ວກ່ອນເນາະ ເພາະວ່າມັນກະເປັນປີແລ້ວເດ້ ພີ່ນ້ອງເອີຍເນາະ ອ່ະ ກະນີ້ກະເປັນການຕັດສິນໃຈຂອງທາງຄອບຄົວຂອງບ່າວຈັນເນາະ ພີ່ນ້ອງເນາະ ກະຈັກຊິເຮັດຈັ່ງໃດ ພີ່ນ້ອງເອີຍເນາະ ຍັງທັງສອງທາງເດີ ພີ່ນ້ອງເອີຍເນາະ ທາງພີ່ພອນເພິ່ນກະຍັງເນາະ ທາງພີ່ເອື້ອຍ ແມ່ຄິມກະຍັງເນາະ ພີ່ນ້ອງເນາະ ຍັງຄືເກົ່າ ແມ່ເພິ່ນກະຈັກຊິມື້ໃດແຫຼະວ່າຊັ້ນ ພີ່ນ້ອງເອີຍເນາະ ເອົາ ຄາດຊິໄດ້ກະຊິໄດ້ນັ້ນແຫຼະ ບ່າວຈັນກະໄດ້ເນາະ ຄາດຊິບໍ່ໄດ້ກະຖືວ່າເຮັດບຸນເຮັດກຸສົນໄປນຳກັນ ແນວນີ້ໄດ້ຊັ້ນເນາະ ກະຖ້າແມ່ເພິ່ນຄິດເຫັນ ຖ້າເອື້ອຍເພິ່ນຄິດເຫັນ ກະຕິດຕໍ່ຫາບ່າວຈັນເດີເນາະ ບ່າວຈັນກະຍັງຄອງຄອຍ ມີພາລະ ແລະ ໜ້າທີ່ຄືກັນ ທາງບ່າວຈັນກະໄດ້ ພີ່ນ້ອງເອີຍເນາະ ກະເສຍທັງສະຫຼະເວລາ ເສຍທັງເຫື່ອທັງແຮງນີ້ແຫຼະ ພີ່ນ້ອງເອີຍເນາະ ເອົາ ຂອບບຸນຂອບຄຸນຫຼາຍໆ ມື້ນີ້ພີ່ນ້ອງ ສະບາຍດີເດີເບິດສູ່ຄູ່ສູ່ຄົນ ຂອບມົກຂອບໃຈຫຼາຍໆ ທີ່ໃຫ້ກຳລັງແຮງໃຈເນາະ ເຫັນແມ່ນ້ອງນ້ຳຫວານໄຫ້ເມື່ອກີ້ນີ້ກະ ໂອ້ ຢາກໄຫ້ນຳລາວ ບ່າວຈັນກະໄດ້ເນາະ ເກືອບກັ້ນນ້ຳຕາບໍ່ຢູ່ເນາະ ກະຈະເຂົ້າໃຈລາວຢູ່ ພີ່ນ້ອງເອີຍ ທາງບ່າວຈັນກະໄດ້ ໄປເນາະ ລ່ຳລາແລ້ວ ຄລິບນີ້ເຈີກັນໃໝ່ຄລິບໜ້າເດີ ຂອບໃຈຫຼາຍໆ ພີ່ນ້ອງ ຄລິບນີ້ສະບາຍດີເນາະ.